ຍ່າງໄປ ຍ່າງໄປ ໄກສອງສາມຫຼັງຄາເຮືອນ ຮູ້ສຶກເລີ່ມເຢັນໆຫຼັງ ເຢັນໆຫຼັງ. ມື້ນີ້ຈະມາເວົ້າເລື່ອງປະສົບການຂົນຫົວລຸກກັນເນາະ ຊຶ່ງຄິດວ່າຫຼາຍຄົນອາດຈະມີ, ຖ້າໃຜມີກະຢ່າລືມຂຽນໃຕ້ຄອມເມັນນີ້ໄດ້. ເອົ້າ ມື້ນີ້ກະຊິມາແຊປະສົບການຂົນຫົວລຸກຂອງຕົວເອງເບິ່ງເນາະ. ເອົ້າ ມັນເປັນຈັ່ງໃດ? ເລື່ອງມັນມີຢູ່ວ່າ ຢູ່ວ່າ ມື້ນັ້ນໄປເຮັດວຽກກັບແມ່ ໄປເຮັດວຽກກັບແມ່ ຊ່ວຍວຽກພີ່ນ້ອງ. ກັບມາແຕ່ບ້ານກະປະມານ 11 12 ໂມງ. 11 12 ໂມງ. ມື້ນັ້ນ ເດິກ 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 ເດິກຫຼາຍ ຖືວ່າມື້ນັ້ນບໍ່ເຄີຍກັບບ້ານເດິກ. ມື້ນັ້ນຕອນນັ້ນກະອາຍຸປະມານ 12 ຍັງນ້ອຍໆຢູ່. ຍັງນ້ອຍໆ ຍັງ ມ.1 ມ.2 ຄວາມຊົງຈຳ ຖືວ່າບໍ່ທຳມະດາ ບໍ່ທຳມະດາ. 12 ປີເລີ່ມເຫັນລະ. ແມ່ກຳລັງຊິອາບນ້ຳມື້ນັ້ນ ສະບູພັດເບິດ ສະບູເບິດ. ລາວກະໃຊ້ໄປຊື້ສະບູ ໄປຊື້ສະບູ. ແມ່ນລະ. ເປັນຈັ່ງໃດຕໍ່? ລາວກະເອົາເງິນໃຫ້ ລະກະຖາມລາວວ່າ ແມ່ຈະເອົາຈັກກ້ອນ? ລາວວ່າເອົາແພັກໜຶ່ງ. ແພັກໜຶ່ງກະໄດ້ສີ່ກ້ອນເນາະ. ພໍແຕ່ເອົາເງິນໃຫ້ ພໍແຕ່ກ້າວລົງຂັ້ນໄດ ຂັ້ນທຳອິດເທົ່ານັ້ນແຫຼະ ໄດ້ຍິນສຽງກອກ. ສຽງຫຍັງລະ? ສຽງຫຍັງ? ເຮືອນນັ້ນກະເປັນເຮືອນໄມ້ ເຮືອນໄມ້. ແມ່ນລະ ເຮືອນໄມ້ຊັ້ນໜຶ່ງ. ກ້າວລົງດັງກອກ ກອກ. ກ້າວທີສອງອີກດັງກອກ ກອກ. ມັນເປັນຈັ່ງໃດຕໍ່ໄປ? ຫັນໄປຖາມແມ່ວ່າ ແມ່ ສຽງອີ່ຫຍັງ? ອີ່ແມ່ໄດ້ຍິນບໍ່? ແມ່ຕອບວ່າ ບໍ່. ເປັນຈັ່ງຊັ້ນ. ເອົ້າ ຕອນນັ້ນເລີ່ມເອລະ ເບິ່ງໂມງກະ 11 12 ໂມງ. ເລີ່ມທຳໃຈລະ ບໍ່ເຄີຍລົງບ້ານເດິກອີກຕອນນັ້ນ ຊິໄປຊື້ເຄື່ອງ. ກະຫັນໄປຖາມແມ່ເທື່ອທີສອງ ວ່າ ແມ່ ແມ່ບໍ່ໄດ້ຍິນແທ້ຫວາ ສຽງກອກ ເຮົາກ້າວຂັ້ນໄດລົງນະ? ແມ່ວ່າ ບໍ່ໄດ້ຍິນ. ມັນເປັນບ້າອີ່ຫຍັງ? ໃນຈັງຫວະນັ້ນ ຢ້ານແມ່ຮ້າຍ ຮີບຍ່າງລົງກ້າວຂັ້ນທີສາມເລີຍ. ກະໄດ້ຍິນສຽງກອກອີກຫວາ? ບໍ່. ເປັນຫຍັງ? ມັນສຸດແລ້ວຂັ້ນໄດ. ອໍ ຈຳພື້ນ ມັນຈຳພື້ນລະ. ໂອ້ ຈັງຫວະນັ້ນກະໄປຊື້ໃຫ້ລາວລະ. ຮ້ານຂາຍເຄື່ອງກະຢູ່ບໍ່ໄກຈາກເຮືອນນະ ເຮືອນແຖວບ້ານນະ ມັນກະເປັນຊຸມຊົນແອອັດແດ່ເນາະ ກະຍ່າງໄປຊອກແຊກກັນກະຮອດລະ ປະມານ 40 ກວ່າແມັດ. 40 ກວ່າແມັດ. ຍ່າງໄປກະ 40 50 ກວ່າກ້າວ. ໄປຕອນຄ່ຳໆຫັ້ນນະ. ຄ່ຳໆນະ ຈັງຫວະນັ້ນ 11 12 ໂມງນະ ຄົນນອນເບິດແລ້ວ. ອອກມາຄົນເລີ່ມລຸກ. ຄິດຫຍັງບໍ່ອອກ ຍ່າງໄປເລີຍ ຍ່າງໄປ ຍ່າງໄປ ໄກສອງສາມຫຼັງຄາເຮືອນ. ຮູ້ສຶກເລີ່ມເຢັນໆຫຼັງ. ບໍ່ມີລົມຕິຕອນນັ້ນ? ບໍ່ມີລະ ຮູ້ສຶກວາບຂຶ້ນມາ. ບໍ່ແມ່ນຍາມໜາວອີກ? ບໍ່. ຫັນໄປເບິ່ງທາງຫຼັງປຶບ ເຫັນຫຍັງ? ມີຫຍັງບໍ່? ຮູ້ສຶກວ່າມີແນວຜ່ານໆໄປ. ອຸ້ຍ ຂົນໜາວລຸກເລີຍ ໜາວລຸກເລີຍ. ອາຍຸ 12 ປີ ອາຍຸ 12 ປີ. ຫັນໄປເບິ່ງບໍ່ມີຫຍັງ. ເອີຍ ກຳເງິນແລ້ວຕອນນັ້ນ. ຈັ່ງໃດຕໍ່ໄປ? ແລ່ນ ແລ່ນ. ຜູ້ໜຶ່ງຮູ້ສຶກເຢັນຫຼັງປຶບ ຢຸດເລີຍຕອນນັ້ນ. ຢຸດ ຢຸດ ແລ້ວເຮັດຈັ່ງໃດຕໍ່? ຫັນໄປເບິ່ງອີກ ບໍ່ມີອີ່ຫຍັງ. ມາເຈີແລ້ວ ມາເຈີແລ້ວ ວ່າຕ້ອງ ຄິດໄດ້ເລີຍຕອນນັ້ນ. ເລັວ ຕັ້ງສະຕິແລ້ວ ຄິດວ່າ ເຈັບຂີ້ແລ້ວ. ເຈັບຂີ້ ເລີຍເຢັນຫຼັງໜ້ອຍໜຶ່ງ. ໂອ້ ຍຸ້ມມັນໄວ້. ຍຸ້ມມັນໄວ້ ອັ້ນມັນໄວ້ ອັ້ນໄວ້. ເຮົາຕ້ອງໄປຊື້ສະບູ ຕ້ອງໄປຊື້ສະບູກັນກ່ອນ. ໂອເຄ. ນີ້ອີກ 20 ກວ່າແມັດ. 20 ກວ່າແມັດ ໃກ້ຈະຮອດຮ້ານແລ້ວ. ເປັນຈັ່ງໃດຕໍ່? ແລ່ນເລີຍ ແລ່ນ ໄປສຸດຊີວິດ ກຳເງິນແລ່ນ ໄຟຕອນນັ້ນບໍ່ມີ. ແລ່ນມືດໆນະ ແລ່ນມືດໆນະ. ໂອ້ຍ ພໍດີໄປຮອດຮ້ານ ພໍດີໄປຮອດຮ້ານ ຮູ້ສຶກເລີຍ. ຮູ້ສຶກວ່າຈັ່ງໃດ? ເຢັນຫຼັງຂຶ້ນມາເລີຍ ບໍ່ແມ່ນຄືອາຍນ້ຳເລີຍ ຄືນ້ຳສາດໃສ່ເລີຍບາດນີ້. ມັນນ້ຳມາ ນ້ຳມາ. ບໍ່ແມ່ນ. ເປັນຫຍັງ? ເຫື່ອກູອອກ ກູແລ່ນບັກໄວໆ ປານນັ້ນເນາະ ເຫື່ອບໍ່ອອກກໍບໍ່ຈັກຊິວ່າລະຫັ້ນນະ. ເຫື່ອ? ເອີ ເຫື່ອອອກ. ແລ້ວມຶງຮອດຮ້ານແລ້ວຕອນນີ້? ຮອດຮ້ານແລ້ວ. ອໍ ກຳເງິນເລີຍ. ເປັນຫຍັງຕໍ່? ເອີ້ນໃສ່ແມ່ຄ້າ ແມ່ຄ້າ ວ່າແມ່ນ ລາວຊື່ ລາວຊື່ ລາວຊື່ປ້ານວນ ຊື່ປ້ານວນ. ເດິກໆຫັ້ນລາວຍັງຂາຍເຄື່ອງນະ 11 12 ໂມງ. ກູເບິ່ງຄືຈະແມ່ນຊ່ວງລາວໃກ້ຊິປິດລະ. ຍ່າງໄປໃກ້ໆຮ້ານລາວ ຮ້ານລາວກໍຈະມີພວກຂາຍເຄື່ອງ ພວກອີ່ຫຍັງເປັນລັອກເປັນລັອກຂອງມັນດອກ. ພວກເຮົາກໍຄ້າຍໆຄືເອັມພອຍ. ອໍ 12 ປີມີເອັມພອຍ. 12 ປີ ຄ້າຍໆຄືແບບຂາຍເອັມພອຍຍຸກສະໄໝນີ້ຊະ. ເອີໆ ກໍຍ່າງໄປ ຈັບເລືອກໆເບິ່ງ ຈັບເອົາສະບູແພັກໜຶ່ງ ສະບູ ສະບູລັກ ສະບູລັກ. ໂອ້ ສະບູລັກ ແຕ່ລາວບໍ່ໄດ້ລັກມາຂາຍເດ້ ຊື່ສະບູ ສະບູລັກ. ໂອ້ ເອີ ຈັງຫວະນັ້ນຈັບຂຶ້ນມາ ຍື່ນເງິນໃຫ້ລາວ ຍື່ນເງິນໃຫ້ລາວ. ເອີ ລາວເຮັດໜ້າ ລາວແນມເບິ່ງໜ້າກູແລ້ວ ລາວເຮັດໜ້າ ລາວເຫັນຫຍັງ? ລາວຫຼຽວໄປທາງຫຼັງມຶງລະເຫັນ ແລ້ວລາວຕົກໃຈ ລາວຕົກໃຈເລີຍຕອນນັ້ນ ຕົກໃຈ ລາວຈັບເງິນຂຶ້ນມາເບິ່ງ ເປັນຫຍັງຕົກໄປ? ເປັນຈັ່ງໃດ? ເອົາເງິນໃຫ້ລາວບໍ່ພໍ ເອົາເງິນໃຫ້ລາວບໍ່ພໍ ເອົາເງິນສະບູລັກແພັກ 12 ເອົາເງິນໃຫ້ລາວ 10 ພັນ. ແພັກ 10 ພັນ ແພັກ 10 ພັນ ເອົາເງິນແພັກ 12 ໃຫ້ລາວ 10 ພັນ 10 ພັນ. ໂອ້ຍ ຄິດວ່າເຈີຊັ້ນເນາະ ເງິນໃຫ້ລາວບໍ່ລືມ ລາວກໍເລີຍແບບເຮັດໜ້າຕົກໃຈໃສ່ແທ້ໆ ເອົາເງິນໃຫ້ລາວບໍ່ພໍ ກໍເລີຍຈັບເງິນຢູ່ຫົວສົ່ງອີກ 2 ພັນໃຫ້ລາວ. ໂອ້ ມຶງເໜັບ ກູເໜັບໄວ້ ໂອ້ ກູນຶກວ່າລາວຈະບໍ່ນັບ. ໂອ້ຍ ທີ່ໃດໄດ້ ເດິກປານນັ້ນລາວຍັງນັບໄດ້ເນາະ. ແມ່ນ ລາວຍັງນັບ ກູກໍເອົາເງິນໃຫ້ລາວອີກ 2 ພັນ ລາວກໍບໍ່ວ່າຫຍັງ ລາວກໍເຮັດໜ້າບໍ່ພໍໃຈໜ້ອຍໜຶ່ງ. ໂອ້ຍ ຈັງຫວະນັ້ນກໍຮີບອອກມາເລີຍ ຮີບອອກມາຈາກຮ້ານນະລາວ ມາເບິ່ງສະບູວ່າ ເອີ ຖືກຍີ່ຫໍ້ລະວ່າ ຖືກລະວ່າທີ່ແມ່ບອກໃຫ້ໄປຊື້ນະ. ພໍແຕ່ຍ່າງອອກມາຈາກຮ້ານ ລາວຮີບປິດຮ້ານເລີຍ ປິດຮ້ານ. ຕອນນັ້ນກໍ 11 12 ໂມງລະ ໃຜເປີດກໍຖືວ່າສຸດຍອດແລ້ວ. ໂອ້ ຮ້ານແຖວນັ້ນກະບໍ່ມີລະ ເຫຼືອຮ້ານລາວຮ້ານດຽວ ຖືວ່າໂຊກດີຫຼາຍຕອນນັ້ນ ເຫຼືອຮ້ານດຽວ. ໂອ້ຍ ຖືໂຊກດີ. ແລ້ວຕອນກັບມານີ້ເປັນຈັ່ງໃດ? ຕອນກັບນີ້ ໂອ້ ຂະໜາດຕອນມາຍັງແລ່ນເລີຍ ຕອນກັບນີ້ຮີບກຳສະບູເລີຍ. ຕອນທຳອິດມາຍັງເປັນຕາຢ້ານ ຕອນກັບນີ້ແຫຼະຢ້ານເຈີນະ. ລາວຄືບໍ່ເອົາຖົງຢາງໃຫ້ກູວະ ກູກຳໄດ້ຈັ່ງໃດວະສະບູນີ້ນະ. ອັນມຶງມຶນ ມຶງກຳສະບູ. ເອີ ລາວຄືບໍ່ໃສ່ຖົງຢາງໃຫ້ກູແດ່ຫັ້ນນະ. ຄິດວ່າມຶງມຶນ ມຶງທຳໃຈ ມຶງຊິແລ່ນກັບ. ບໍ່ ຍັງບໍ່ຮອດ ກຳສະບູໄວ້ໃນມື. ເອີ ແລ່ນ ເພາະວ່າລາວບໍ່ເອົາຖົງຢາງໃຫ້. ເອີ ແລ່ນໄປຮອດເຄິ່ງທາງປຶບ ຮູ້ສຶກໄດ້ເລີຍ ຮອດໝ່ອງເກົ່າຫັ້ນແມ່ນບໍ່? ເອີ ຮູ້ສຶກມີຄົນແລ່ນນຳມາ. ມີຫຍັງ? ກູຫັນໄປເຈີເລີຍ. ເຈີໃຜ? ປ້ານວນ. ມຶງບໍ່ໄດ້ເຈີຜີ? ບໍ່ ລາວແລ່ນນຳກູມາ. ເອົ້າ ເປັນຫຍັງລາວຄືແລ່ນນຳມຶງມາ? ອີກມືໜຶ່ງກູຈັບແກ້ວນ້ຳປາລາວມານຳ. ກູຮີບແລ່ນແລ້ວຍັງວ່າ ແລ່ນໄປເຈີສາມແຍກພໍດີ ໃກ້ຮອດເຮືອນ. ເອົ້າ ມຶງຈັບແກ້ວນ້ຳປາມາ? ເອີ. ມຶງບໍ່ໄດ້ຈ່າຍເງິນ? ກູບໍ່ໄດ້ຈ່າຍເງິນ ກູລັກນ້ຳປາລາວມາ. ເອົ້າ ກູຄິດວ່າມຶງແລ່ນໜີຜີ. ບໍ່ ຈັບມາເລີຍ ເຫັນສາມແຍກ. ເອີ ສາມແຍກນັ້ນ ກູຮີບໂຄ້ງຂວາເລີຍ. ໂຄ້ງຂວາ ບໍ່ເຈັບຂາຫວາ? ບໍ່ ບໍ່ເປັນຫຍັງ ປ້ານວນຮີບແລ່ນກາຍໄປ ລາວບໍ່ເຫັນ ລາວນຶກວ່າກູໄປຊື້. ບຶດໜຶ່ງ ກູຖ້າປະມານນາທີໜຶ່ງ ຫາຍໃຈເບິ່ງ ຈັງຫວະນັ້ນກໍຢ້ານຜີແດ່ ຢ້ານປ້ານວນມາເອົາແກ້ວນ້ຳປາຄືນແດ່. ໂອ້ ເຈີສອງຢ່າງ. ບຶດໜຶ່ງ ປ້ານວນຮີບແລ່ນກັບມາເລີຍ. ປ້ານວນຮີບແລ່ນກັບມາ ແລ່ນກັບມາ ກາຍໄປພຸ້ນ. ເປັນໃດຕໍ່ໄປ? ມີຄົນເອີ້ນຊື້ເຄື່ອງນຳລາວ. ປ້ານວນຊື້ເຄື່ອງແດ່ ລາວຮີບຟ້າວໄປຂາຍເຄື່ອງ. ລາວບໍ່ໄດ້ແລ່ນນຳມຶງ? ບໍ່ ລາວກັບມາຟ້າວໄປຂາຍເຄື່ອງແລ້ວ. ຟ້າວໄປຂາຍເຄື່ອງລາວ. ລາວກຳລັງຈະປິດຮ້ານພໍດີ ພໍດີມີຄົນມາຕໍ່ຫຼັງກູ. ໂອ້ຍ ກູວ່າ ໂອ້ ພໍດີ ໄດ້ຈັງຫວະພໍດີຕອນນັ້ນ. ເອີ ລາວກຳລັງຊິໄປຂາຍເຄື່ອງຢູ່ຫັ້ນ. ກູກໍອອກມາຈາກໂຄ້ງ ແລ່ນມຸ່ງໜ້າໄປເຮືອນເລີຍ ມຸ່ງໜ້າຊື່ໄປເຮືອນເລີຍ. ໃກ້ຊິຮອດລະ ໃກ້ຊິຮອດລະ. ກູຍ່າງຊ້າໆ ບາດນີ້ ຊ້າໆ ເພື່ອບໍ່ໃຫ້ໃຜສົງໄສ. ເອີ ກູຍ່າງໄປ ຍ່າງໄປ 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 ໄດ້ຍິນສຽງຂຶ້ນມາເລີຍ. ສຽງເປັນຈັ່ງໃດ? ສຽງ ປ້າ ຕອນນັ້ນຂົນລຸກເລີຍຕອນນັ້ນ. ສຽງແບບຮ້ອງແບບດ້ວຍຄວາມເຈັບປວດຫວາ? ຂ້າງເຮືອນໃກ້ຊິຮອດອີກຫຼັງຄາໜຶ່ງ. ນີ້ ໃກ້ທາງເຂົ້າເຮືອນຫຼັງນັ້ນມັນມີຫ້ອງນ້ຳຢູ່. ເອີ ມີຫ້ອງນ້ຳຢູ່. ໄດ້ຍິນສຽງ ບໍ່ວ່າຜີມັນຮ້ອງຄຳຄວນມາ? ບໍ່ແມ່ນ ຄົນນັ່ງຂີ້ຢູ່ຫັ້ນ. ຫ່າມຶງເອີຍ ກູລະຕົກໃຈເບິດ ນຶກວ່າສຽງຜີຮ້ອງ. ມັນ 11 12 ໂມງ. ບໍ່ແມ່ນຜີ? ກູກໍຄິດວ່າແມ່ນ ແຕ່ມັນບັດບໍ່ແມ່ນ. ບໍ່ແມ່ນຜີ ແຕ່ເປັນຄົນນັ່ງຂີ້. ນັ່ງຂີ້ ມັນເບັງແລ້ວ. ໂອ້ຍ ໂອ້ຍ ຄວາມຄິດຕອນນັ້ນ ກູຢາກກ້ອນຫີນແບນໃສ່ຫຼັງຄາມຶງເດ້ນະ. ອັນເຂົາເຈົ້າຄືຊິກິນຕຳແລ້ວເຂົາມາຂີ້ເດິກ ມາຫາເດິກ. ເລື່ອງຢາມັນເລື່ອງບໍ່ສົນໃຈ. ເປັນຈັ່ງໃດຕໍ່? ຮີບແລ່ນໄປເລີຍ. ໃກ້ແລ້ວ ໃກ້ຮອດບ້ານແລ້ວ. ແລ່ນໄປສອງກ້າວເທົ່ານັ້ນ. ເປັນຈັ່ງໃດ? ຮອດໜ້າເຮືອນ. ຮອດໜ້າເຮືອນ. ແມ່ອັດປະຕູຕັນ. ເອົ້າ ອັດປະຕູຕັນ. ແລ້ວມຶງເຂົ້າເຮືອນແນວໃດ? ກົດກິ່ງ. ກົດກິ່ງ ກິ່ງ. ເຮືອນໄມ້ມີກິ່ງ ຄິດເບິ່ງເອົາ. ກູວ່າມຶງເຄາະປະຕູຫ້ອງດີກວ່າ. ຢ່າ ຢ່າບາດ. ໂອເຄ ເຮືອນໄມ້ມີກິ່ງ ກິ່ງ. ມຶງເຄາະກິ່ງ ເຄາະກິ່ງໄມ້ດັງກິງ ກິງ. ບໍ່ ກູກົດກິ່ງ. ໂອ້ ກິ່ງ ກິ່ງ. ແລ້ວຈັ່ງໃດຕໍ່? ເວລາດຽວກັນ ກູນະຮູ້ສຶກວ່າໄດ້ຍິນສຽງປິງເຂົ້າມາໃສ່ຫົວເລີຍ. ຜີຫວາ? ຟື້ນໄປ ຫຼັບໄປເລີຍຕອນນັ້ນ ຫຼັບໄປເລີຍ ປະມານສອງມື້. ຄືຊິແມ່ນຜີເດ້. ປ້ານວນຄ້ອນນຳຄໍກູຫາ. ຮະ? ປ້ານວນຄ້ອນນຳຄໍກູ ກູບໍ່ຈ່າຍຄ່ານ້ຳປາແລ້ວ. ທຳອິດລາວກັບໄປຂາຍ. ເອົ້າ ລາວຄືມາລັດທາງໜ້າບ້ານແຫຼະ? ລາວຮີບແລ່ນມາດ້ວຍຄວາມໄວ. ລາວຮູ້ຈັກຮອບນັ້ນ ລາວຢູ່ຫັ້ນມາກວ່າ 10 ກວ່າປີ. ໂອ້ຍ ສອງມື້ຟື້ນມາ. ສອງມື້ຟື້ນມາ. ປ້ານວນ. ໂອ້ ຍັງອີກຫວາ? ປ້ານວນ. ຍັງອີກຫວາ? ປ້ານວນ. ຍັງຊິເລົ່າຕໍ່ອີກຫວາ? ເອົາຫວາ? ຍັງຊິເລົ່າຕໍ່ອີກຫວາ? ເອົ້າ ມັນບໍ່ເປັນຕາຢ້ານນະ? ບໍ່ເປັນຕາຢ້ານເລີຍນະ. ຄິດວ່າເລື່ອງຜີ ກູຟັງມຶງມາດົນເຕີບແລ້ວນີ້ນະ. ມັນກະສຽວຄືກັນ. ກູສຽວຢູ່ ແຕ່ມັນເບິ່ງຟັງແລ້ວ ມຶງຈະໄປລັກນ້ຳປາລາວມານີ້. ເລື່ອງນີ້ສອນໃຫ້ຮູ້ວ່າບໍ່ຄວນລັກເຄື່ອງໃຜງ່າຍໆ. ໂອ້ຍ ໂດຍສະເພາະແມ່ນເຄື່ອງປ້ານວນເດີ. ມັນຕ້ອງມີເຄຍແຫຼະ. ຍັງຫວັງວ່າປ້ານວນຄືຈະມາເຫັນຄລິບນີ້ ແລະຍັງຈື່ໄດ້ຢູ່. ຟັງມາຕັ້ງນານ. ຂໍໂທດປ້ານວນຫຼາຍໆ. ກັບຕົວກັບໃຈແລ້ວ. ບາຍ.